ພິທີປິດການຝຶກຊ້ອມຮ່ວມລະຫວ່າງລາວ ແລະ ຣັດເຊຍ ຈັດຂຶ້ນເມື່ອວັນທີ 25 ທີ່ຜ່ານມານີ້ ທີ່ວິທະຍາຄານກົມມະດຳຢ່າງຟົດຟື້ນ. ທັກທາຍສະບາຍດີທຸກໆທ່ານທີ່ເຄົາລົບ ແລະ ນັບຖື. ມາພົບມາພໍ້ກັນຄລິບນີ້ ພວກເຮົາຍັງຕິດຕາມການເຄື່ອນໄຫວຊ້ອມຮົບລະຫວ່າງກອງທັບລາວ ແລະ ກອງທັບຣັດເຊຍ ທີ່ຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນໃນປີ 2025 ນີ້. ດັ່ງທີ່ທຸກຄົນໄດ້ຕິດຕາມກັນມາຫຼາຍມື້ແລ້ວລະ, ມີຫຼາຍຢ່າງຫຼາຍສິ່ງທີ່ພວກເຮົາບໍ່ເຄີຍເຫັນ, ພວກເຮົາກະໄດ້ເຫັນໃນປີນີ້. ທ່ານຜູ້ຊົມ FC ແຟນຄລັບ, ມາໃນວັນທີ 25 ນີ້ກະໄດ້ມີພິທີປິດການຊ້ອມຮົບຢ່າງເປັນທາງການ, ມີການມອບທຸງການຊ້ອມຮົບລະຫວ່າງກອງທັບລາວ ແລະ ກອງທັບຣັດເຊຍ, ມີການເດີນສວນສະໜາມ. ໂດຍການກ່າວປິດພິທີກະມີທັງລັດຖະມົນຕີກະຊວງປ້ອງກັນປະເທດຂອງລາວເຮົາເຂົ້າຮ່ວມ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຄວາມໝັ້ນຄົງ ໄດ້ຈັດຂຶ້ນທີ່ສະໜາມຫັດແອບວິທະຍາຄານນາຍທະຫານບົກກົມມະດຳ, ເຊິ່ງການຝຶກແອບຊ້ອມຮົບຮ່ວມລາວ-ຣັດເຊຍ ໄດ້ດຳເນີນມາແຕ່ວັນທີ 15 ຫາ 25 ກັນຍາ 2025. ຜ່ານການຝຶກຊ້ອມຫັດແອບຮ່ວມກັນທັງສອງກອງທັບລາວ-ຣັດເຊຍ ດ້ວຍຄວາມເອົາໃຈໃສ່, ອົດທົນ, ຜ່ານຜ່າຂໍ້ຫຍຸ້ງຍາກຕ່າງໆຢູ່ໃນສະໜາມ ໄດ້ເຮັດໃຫ້ການຝຶກຊ້ອມແລກປ່ຽນຖອດຖອນບົດຮຽນປະສົບການ ລະຫວ່າງຜູ້ບັນຊາ, ພະນັກງານນັກຮົບທີ່ເຂົ້າຮ່ວມການຝຶກແອບຊ້ອມຮົບຮ່ວມກັນທັງສອງກອງທັບປະສົບຜົນສຳເລັດຢ່າງສະຫງ່າງາມ. ມາໃນວັນທີ 25 ກັນຍາ 2025 ຜ່ານມາ ກໍໄດ້ມີພິທີປິດການຊ້ອມຮົບຮ່ວມລາວ-ຣັດເຊຍ ລາລົດ 2025 ຢ່າງເປັນທາງການ ໂດຍການເປັນປະທານຂອງສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳລວມການຊ້ອມຮົບຮ່ວມລາວ-ຣັດເຊຍ ລາລົດ 2025 ແລະ ສະຫາຍພັນເອກ ອີວານ ຕຣາເຢບ ຮັກສາການຮອງຜູ້ບັນຊາການທະຫານເຂດຕາເວັນອອກ ສາທາລະນະລັດສະຫະພັນຣັດເຊຍ, ຫົວໜ້າຄະນະຊີ້ນຳການຊ້ອມຮົບຮ່ວມລາວ-ຣັດເຊຍ ລາລົດ 2025. ມີຄະນະຊີ້ນຳຝ່າຍລາວ-ຣັດເຊຍ, ຕາງໜ້າຄະນະນຳບັນດາກົມໃຫຍ່, ຫ້ອງວ່າການກະຊວງ, ແຂກຖືກເຊີນ, ພ້ອມດ້ວຍນາຍ ແລະ ພົນທະຫານທັງສອງຝ່າຍລາວ-ຣັດເຊຍເຂົ້າຮ່ວມ. ສະຫາຍພົນຕີ ສາຍໃຈ ກົມມະສິດ ໄດ້ກ່າວວ່າ, ຕະຫຼອດການເຄື່ອນໄຫວກິດຈະກຳຕ່າງໆຮ່ວມກັນ, ກອງທັບປະຊາຊົນລາວໄດ້ຮັບບົດຮຽນສູ້ຮົບອັນໃໝ່ຈາກຝ່າຍຣັດເຊຍ, ເຊິ່ງໄດ້ເຮັດໃຫ້ນາຍ ແລະ ພົນທະຫານຂອງກອງທັບປະຊາຊົນລາວ ສາມາດຍົກລະດັບຄວາມຮູ້ດ້ານການວາງແຜນການ, ວຽກງານການກະກຽມຈັດຕັ້ງສູ້ຮົບ ແລະ ແບບແຜນການບັນຊາ, ກົມກອງ, ສິລະປະຍຸດ, ຍຸດທະວິທີການສູ້ຮົບ, ມີຄວາມຊຳນິຊຳນານໃນການນຳໃຊ້ພາຫະນະເຕັກນິກ, ອາວຸດທີ່ທັນສະໄໝ, ເຊິ່ງສິ່ງເຫຼົ່ານີ້ເປັນການປະກອບສ່ວນອັນສຳຄັນເຂົ້າໃນການປັບປຸງກໍ່ສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບປະຕິວັດ, ມີແບບແຜນ ແລະ ທັນສະໄໝ. ສະຫາຍພັນເອກ ອີວານ ຕຣາເຢບ ໄດ້ກ່າວວ່າ, ພວກເຮົາໄດ້ສຳເລັດການຊ້ອມຮົບໃນຄັ້ງນີ້ໄດ້ສະແດງໃຫ້ເຫັນ ບໍ່ພຽງແຕ່ວ່າພວກເຮົາມີຄວາມເຂັ້ມແຂງໃນການສູ້ຮົບ, ແຕ່ຍັງມີຄວາມສາມາດໃນການເສີມສ້າງຄວາມໝັ້ນຄົງໃນໂລກ ເພື່ອຮັບປະກັນສະຖຽນລະພາບ ແລະ ປົກປ້ອງຜົນປະໂຫຍດຂອງສອງຊາດລາວ-ຣັດເຊຍ. ເຊື່ອໝັ້ນວ່າຜົນສຳເລັດຂອງການຊ້ອມຮົບຮ່ວມຄັ້ງນີ້ຈະເປັນພື້ນຖານອັນສຳຄັນໃນການເສີມຂະຫຍາຍການຮ່ວມມືລະຫວ່າງສອງຊາດ, ເປັນບາດກ້າວອັນສຳຄັນໃນການຮັກສາສະຖຽນລະພາບໃນໂລກ, ມີຄວາມໝັ້ນຄົງ ແລະ ປະສົບຜົນສຳເລັດໃນເວທີສາກົນຮ່ວມກັນ. ຈາກຜົນສຳເລັດໃນການຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້, ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ປະດັບຫຼຽນໄຊພິລາດຫານ ແລະ ຫຼຽນກາມິດຕະພາບຂອງກອງທັບປະຊາຊົນລາວ ໃຫ້ຄະນະນຳຣັດເຊຍຈຳນວນ 41 ທ່ານ, ໂດຍການປະດັບຂອງສະຫາຍພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຮອງຫົວໜ້າຄະນະຊີ້ນຳລວມການຊ້ອມຮົບຮ່ວມລາວ-ຣັດເຊຍ ລາລົດ 2025 ຢ່າງສົມກຽດ. ສ່ວນຝ່າຍຣັດເຊຍກໍໄດ້ປະດັບຫຼຽນກາມິດຕະພາບການທະຫານຂອງກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ໃຫ້ນາຍ ແລະ ພົນທະຫານກອງທັບປະຊາຊົນລາວຈຳນວນ 40 ສະຫາຍ, ໂດຍການປະດັບຂອງສະຫາຍພັນເອກ ອີວານ ຕຣາເຢບ ຢ່າງສົມກຽດເຊັ່ນດຽວກັນ. ໃນພິທີຍັງໄດ້ປະດັບຫຼຽນໄຊພິລາດຫານຊັ້ນສາມ ໃຫ້ກຳລັງຝ່າຍລາວຈຳນວນ 10 ສະຫາຍ, ໂດຍການປະດັບຂອງສະຫາຍພົນຈັດຕະວາ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ. ພ້ອມນັ້ນຍັງໄດ້ປະດັບຫຼຽນໄຊພິລາດຫານຊັ້ນໜຶ່ງຂອງກອງທັບປະຊາຊົນລາວ ໃຫ້ສະຫາຍພັນເອກ ອີວານ ຕຣາເຢບ ໂດຍການປະດັບຂອງສະຫາຍພົນຕີ ສາຍໃຈ ກົມມະສິດ ຢ່າງສົມກຽດ. ຜົນການຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2025 ໃນຄັ້ງນີ້ ເປັນໜຶ່ງໃນບາດກ້າວອັນສຳຄັນຂອງການຮ່ວມມືທາງດ້ານການທະຫານລາວ-ຣັດເຊຍ ທີ່ຈັດຂຶ້ນເນື່ອງໃນໂອກາດຄົບຮອບ 80 ປີ ວັນໄຊຊະນະເໜືອຟາຊິດເຢຍລະມັນຂອງກອງທັບແດງໂຊວຽດ, 65 ປີວັນສ້າງຕັ້ງສາຍພົວພັນການທູດລະຫວ່າງລາວ-ຣັດເຊຍ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ເປັນການປະກອບສ່ວນອັນສຳຄັນໃນການເສີມຂະຫຍາຍການຮ່ວມມືລະຫວ່າງສອງຊາດ, ສອງກອງທັບລາວ-ຣັດເຊຍ, ເຮັດໃຫ້ມີຄວາມພ້ອມໃນການເສີມສ້າງຄວາມໝັ້ນຄົງໃນພາກພື້ນອາຊີ. ຕະຫຼອດໄລຍະເວລາຂອງການຊ້ອມຮົບຮ່ວມໃນຄັ້ງນີ້, ສອງຝ່າຍໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ, ຍົກລະດັບການປະສານສົມທົບສູ້ຮົບຮ່ວມກັນ, ເຊິ່ງບໍ່ພຽງແຕ່ເປັນການຍົກສູງຄວາມພ້ອມໃນການສູ້ຮົບຮ່ວມກັນ, ແຕ່ຍັງເປັນການເສີມຂະຫຍາຍຄວາມເຂົ້າໃຈເຊິ່ງກັນແລະກັນຂອງປະຊາຊົນສອງຊາດລາວ-ຣັດເຊຍ ແລະ ໄດ້ປະກອບສ່ວນຢ່າງຕັ້ງໜ້າ ແລະ ເປັນມືອາຊີບ, ມີຄວາມອົດທົນຜ່ານຜ່າອຸປະສັກ, ຍາດໄດ້ຜົນສຳເລັດຢ່າງຈົບງາມ. ທີ່ທຸກທ່ານໄດ້ຊົມໄປນັ້ນກໍຄືພິທີປິດການຊ້ອມຮົບລາວ ແລະ ຣັດເຊຍ ປີນີ້ກາຍເປັນກະແສຮືຮາທັງພາຍໃນ ແລະ ກະຕ່າງປະເທດ, ເພາະວ່າຮູບແບບການເອົາມາຊ້ອມຮົບຄັ້ງນີ້ແມ່ນນຳມາຈາກສະໜາມຮົບໂຕຈິງທີ່ຣັດເຊຍໄປພົບໄປພໍ້ໄປເຈີມາ, ແລ້ວກໍນຳມາຝຶກມາສອນໃຫ້ກັບທາງລາວຂອງພວກເຮົາ ເພື່ອກັນເອົາໄວ້ ມັນອາດຈະມີອີ່ຫຍັງເກີດຂຶ້ນໃນອະນາຄົດນີ້ ພວກເຮົາກະບໍ່ແນ່ໃຈ. ທ່ານຜູ້ຊົມ FC ແຟນຄລັບ, ຄວາມຮັກແໜ້ນສາມັກຄີລະຫວ່າງກອງທັບລາວ ແລະ ກອງທັບຣັດເຊຍ ມີບາດກ້າວຂະຫຍາຍໂຕໃນປີ 2025 ນີ້ ແລະ ກະຫວັງວ່າໃນປີໜ້ານີ້ ຄັນຖ້າຫາກວ່າບໍ່ຊ້ອມຮົບຢູ່ລາວ, ລາວກະຄົງຈະໄປຊ້ອມຮົບຢູ່ທາງປະເທດຣັດເຊຍ ແລະ ກະຂໍໃຫ້ທາງປະເທດຣັດເຊຍກະຈັດໄພຮຸກຮານທີ່ຈະມາໂຈມຕີໃສ່ປະເທດຣັດເຊຍ ໃຫ້ມັນອອກໄປໃຫ້ໄດ້ໄວໆກໍແລ້ວກັນ. ທ່ານຜູ້ຊົມ FC ແຟນຄລັບ, ການເສີມຂະຫຍາຍກອງທັບລາວຂອງພວກເຮົາໃນຄັ້ງນີ້ ບໍ່ແມ່ນແຕ່ເສີມຂະຫຍາຍອາວຸດຍຸດໂທປະກອນ, ເຮົາຍັງໄດ້ເສີມຂະຫຍາຍທັງກຳລັງພົນ ຝຶກຝົນຫຼໍ່ຫຼອມໃຫ້ເກີດມີຄວາມອາດສາມາດ ໃຫ້ມັນທຽບເທົ່າຕ່າງປະເທດ. ຈົບການຝຶກຊ້ອມຈາກເພື່ອນມິດອ້າຍນ້ອງຣັດເຊຍ, ຕໍ່ນີ້ໄປກໍຈະເປັນການຝຶກຊ້ອມຮ່ວມກັບ ສປ ຈີນ, ແຕ່ວ່າວັນທີໃດເຮົາຍັງບໍ່ທັນໄດ້ຮັບຮູ້ແນ່ຊັດ, ໃຫ້ທຸກຄົນຕິດຕາມລໍຄອຍເອົາໄວ້ໃຫ້ດີ, ມັນຈະມີອີ່ຫຍັງເຊີໄພຣອີກຫຼືບໍ່? ທ່ານຜູ້ຊົມ FC ແຟນຄລັບ, ການດຳເນີນລາຍການກະຂໍຈົບເອົາໄວ້ພຽງສ່ຳນີ້. ຝາກທຸກຄົນກົດໄລ, ກົດແຊ, ກົດຕິດຕາມເອົາໄວ້ໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ສຳລັບຄລິບນີ້ ສະບາຍດີ.